ຈະເຫັນເນາະ ເຂົາເຈົ້າຂີ່ເຮືອຈັກເນາະ ພີ່ນ້ອງ ກຳລັງໄປຮັບນັກທ່ອງທ່ຽວທີ່ວ່າຢູ່ທາງເທິງເນາະ ຢູ່ເທິງນ້ຳຊອງ ເຈົ້າຈະຂີ່ລົງມາທາງລຸ່ມ ເຈົ້າຈະເຫັນຫຼາຍລຳເນາະ ທີ່ວ່າເຂົາເຈົ້າເລີ່ມໄປຮັບນັກທ່ອງທ່ຽວແລ້ວໃນມື້ນີ້. ເຂົາເຈົ້າຈະຂີ່ ແລ້ວກໍວ່າ ເຊັ່ນວ່າຈະເປັນຕົ້ນຊວຍນີ້ ຈະເປັນເຂົາເຈົ້າມາຫຼິ້ນຢູ່ຖ້ຳພີ່ນ້ອງ ແລ້ວເຂົາເຈົ້າຈະມາຂີ່ເຮືອຫາງຍາວເລີຍ ເພື່ອວ່າເຂົາເຈົ້າບໍ່ຂີ່ລົດຕຸກໆເນາະ ເຂົາເຈົ້າຈະຂີ່ເຮືອຫາງຍາວ ເພາະວ່າບາງປະເທດເຂົາເຈົ້າຈະມັກຕອນສວຍເນາະ ແຕ່ວ່າບາງປະເທດນີ້ເຂົາເຈົ້າຈະໄປຫຼິ້ນມາ ແລ້ວເຂົາເຈົ້າຈະຂີ່ແຕ່ຕອນຫົວແລງພີ່ນ້ອງ. ໂອເຄເນາະ ກໍຈະເປັນບັນຍາກາດທີ່ວ່າຕອນສວຍເນາະ ທີ່ວ່າເຫັນນັກທ່ອງທ່ຽວຫຼາຍປະເທດເນາະ ທີ່ວ່າຈຸດນີ້ເນາະ ທີ່ວ່າບ່າວແພງຖ່າຍກໍເປັນຈຸດທີ່ວ່າງາມເນາະ ເຫັນພູເຫັນຜາພີ່ນ້ອງ. ກໍຈະເປັນບັນຍາກາດທີ່ວ່າຕອນບ່າຍເນາະ ເວລາກໍປະມານ 1 ໂມງພີ່ນ້ອງ. ຈະຖ່າຍເນາະ ແຄມນ້ຳຊອງເຊັ່ນເກົ່າເຊັ່ນເຄີຍ ວ່າໃນມື້ນີ້ເນາະ ຈະມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາລ່ອງເຮືອໜ້ອຍຫຼາຍສ່ຳໃດພີ່ນ້ອງ. ໂອ້ ພີ່ນ້ອງເນາະ ໂອ້ ຕອນນີ້ເຂົາເຈົ້າກຳລັງລ່ອງເຮືອມາ ກໍເປັນຈຸດໜຶ່ງທີ່ວ່າທ້າທາຍເນາະ ແຕ່ວ່າຢູ່ທາງໜ້າເນາະ ຈະເປັນນ້ຳທີ່ວ່າຊ່ຽວໄຫຼແຮງ ແຕ່ວ່າມັນພັດມາເນາະ. ຕອນນີ້ກໍເປັນນັກທ່ອງທ່ຽວທີ່ວ່າທາງພາຍໃນປະເທດລາວເນາະ ທີ່ເຂົາເຈົ້າມາທ່ຽວມາຫຼິ້ນໃນມື້ນີ້ພີ່ນ້ອງ. ກໍເປັນອາກາດທີ່ວ່າຢູ່ໃກ້ແມ່ນ້ຳເນາະ ແຕ່ວ່າເຢັນສົດຊື່ນເນາະ. ເຈົ້າກໍເຫັນເຂົາເຈົ້າມາລ່ອງເຮືອເນາະ ທີ່ວ່າເປັນ ມີຟ້າແດດຢູ່ພີ່ນ້ອງ ຟ້າແດດ ແຕ່ວ່ານ້ຳຊອງຈະຄ່ອນຂ້າງຈະເຢັນເນາະ. ຈະມີຫຼາຍປະເທດເນາະ ທີ່ວ່າມາທ່ຽວນ້ຳຊອງແຕ່ລະມື້ ທັງພາຍໃນ ແລະ ຕ່າງປະເທດ ເຂົາເຈົ້າກໍມາຂີ່ເຮືອ ແລ້ວກໍມາລ່ອງເຮືອຕາມນ້ຳແມ່ນ້ຳຊອງແບບນີ້ເລີຍ. ນ້ຳຊອງກໍໃສເນາະພີ່ນ້ອງເນາະ ເຢັນສະບາຍພີ່ນ້ອງ. ເຮົາກໍຈະເຫັນເນາະວ່າຝຣັ່ງຄູ່ໜຶ່ງທີ່ເຂົາເຈົ້າມາພັກເນາະ ຈະວ່າແຄມຝັ່ງ ຫຼືວ່າອາບແດດເນາະ ກໍເຫັນຫຼາຍປະເທດຕາມແຄມນ້ຳຊອງທີ່ເຂົາເຈົ້າມັກມາຂີ່ກົງເບັງ ແລະ ອາບແດດ ແລ້ວກໍລ່ອງກົງເບັງໄປຕາມນ້ຳຊອງ. ໂອ້ ນ້ຳຊອງກະເປັນບັນຍາກາດທີ່ວ່າ ໂອ້ ເຢັນເນາະພີ່ນ້ອງເນາະ ເຢັນສົດຊື່ນດີເນາະ. ນ້ຳ ແຕ່ວ່າເປັນນ້ຳໃສເລີຍພີ່ນ້ອງ ນ້ຳໃສດີ. ໂອ້ ພີ່ນ້ອງເນາະ ອັນນີ້ກໍຈະເປັນບັນຍາກາດຕອນບ່າຍເນາະ ຕອນສວຍເນາະ ຈະມີນັກທ່ອງທ່ຽວເຂົາເຈົ້າມາພາຍເຮືອເນາະ ຈະເປັນປະເທດເກົາຫຼີພີ່ນ້ອງ ທີ່ເຂົາເຈົ້າມັກມາລ່ອງໃນຕອນບ່າຍແບບນີ້ເລີຍພີ່ນ້ອງ. ເຂົາເຈົ້າມັກຂີ່ເຮືອຄາຍັກເນາະ. ເຈົ້າຈະລ່ອງໄປຕາມແມ່ນ້ຳຊອງລົງລຸ່ມໄປໜ້ອຍ. ຕອນນີ້ເນາະ ພໍ່ແມ່ພີ່ນ້ອງເນາະ ບ່າວແພງຢູ່ທີ່ວັງວຽງພີ່ນ້ອງ ຈະຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຈະມີນັກທ່ອງທ່ຽວທີ່ວ່າເຂົາເຈົ້າມາຂີ່ເຮືອຫາງຍາວ ກະຫຼາຍເນາະ ຄຶກຄື້ນຢູ່ພີ່ນ້ອງ ມື້ນີ້ເນາະ ຫຼາຍເປັນພິເສດເລີຍ. ຈະມີນັກທ່ອງທ່ຽວທີ່ວ່າເປັນຄົນຕ່າງປະເທດກະມາຫຼາຍພີ່ນ້ອງ ເຂົາເຈົ້າມາຂີ່ເຮືອ. ນ້ຳຊອງຈະຂຸ່ນເນາະ ເພາະວ່າເຂົາຂີ່ເຮືອຈັກ ເພາະວ່າໄວເນາະ ນ້ຳຈະເຟືອດຫຼາຍພີ່ນ້ອງ. ເພາະວ່າໃນມື້ນີ້ພີ່ນ້ອງ ແຕ່ວ່າມີນັກທ່ອງທ່ຽວຄົນຈີນມາຫຼາຍເນາະ ແຕ່ວ່າຈະ ໄປຖ່າຍທີ່ວ່າເຂົາເຈົ້າຈະຂີ່ເຮືອຫາງຍາວພີ່ນ້ອງ ຫຼືວ່າຂີ່ເຮືອຈັກເນາະ. ຕິດຕາມມາຊົມໄປນຳກັນ. ໂອ້ ເຂົາເຈົ້າອອກໄປແລ້ວເນາະ ລະຄືນເນາະ ຫຼາຍລຳເນາະ. ໂອ້ ພີ່ນ້ອງ ຈະວ່າອາກາດທີ່ວ່າຈະຝົນແລ້ວພີ່ນ້ອງ ເພາະວ່າຟ້າຈະມືດເນາະ ຈະມີຝົນຕົກມາຄ່ອຍໆ ພີ່ນ້ອງ. ເຂົາເຈົ້າຂີ່ເຮືອເນາະ ກໍວ່າລົງໄປຮອດທາງລຸ່ມແລ້ວ ເຈົ້າກໍຈະຂຶ້ນມາພີ່ນ້ອງ. ຈະເປັນແຂກມາທ່ຽວຄົນຈີນ ເຂົາເຈົ້າກຳລັງລໍຖ້າ ແຕ່ວ່າເຮືອຕໍ່ໄປເນາະ ທີ່ວ່າເຂົາເຈົ້າລົງພີ່ນ້ອງ. ຈະມີສອງບໍລິສັດເນາະ ບໍລິສັດຕົວໜຶ່ງຢູ່ນີ້ພີ່ນ້ອງ ຢູ່ເທິງນີ້ ຕົວໜຶ່ງຢູ່ທາງໜ້າເນາະ ທີ່ວ່າເປັນເຮືອຫຼາຍໆ ພີ່ນ້ອງ. ໂອ້ ໄວລຸ້ນກໍເລີ່ມຂຶ້ນແລ້ວເນາະ. ໂອ້ ມີລົມເນາະພີ່ນ້ອງເນາະ ຈາກແຄມນ້ຳຊອງຈະມີລົມພັດມາ ເພາະວ່າຮອດອາກາດຍາມໜາວແລ້ວ ເພາະວ່າອາກາດຄ່ອນຂ້າງຈະເຢັນເນາະ. ໃຫ້ອາກາດສົດຊື່ນ ເຢັນສະບາຍເນາະ ຕາມແຄມແມ່ນ້ຳແບບນີ້ພີ່ນ້ອງ. ພີ່ນ້ອງເນາະ ແຕ່ລະມື້ເນາະ ເຂົາເຈົ້າຈະຕອນສວຍເນາະ ເຂົາເຈົ້າຈະໄປທ່ຽວສະຖານທີ່ຕ່າງໆ ໃນຕົວເມືອງວັງວຽງ ຈະເປັນວ່າເປັນຖ້ຳນ້ຳເນາະ ຖ້ຳນາງຟ້າ ຖ້ຳລົມ ຖ້ຳຈັງພີ່ນ້ອງ ແລ້ວກະບ້ານຄູນໜຶ່ງ ບ້ານຄູນສອງ ແລ້ວຕົກຕອນແລງນະ ເຂົາເຈົ້າຈະມາຂີ່ເຮືອ ແລ້ວກະຂີ່ເຮືອຫາງຍາວ ແລ້ວກະຂີ່ເຮືອຄາຍັກ ແລ້ວກະເຂົາຈະມາຂຶ້ນບອນລູນຕອນແລງພີ່ນ້ອງ. ຈະຍິນສຽງແຕ່ເຮືອຈັກເນາະ ທີ່ເຂົາວ່ານັກທ່ອງທ່ຽວເຂົາຂີ່. ອໍ ພີ່ນ້ອງເອີຍ ເມືອງວຽງເຮົາເນາະ ກະຄຶກຄື້ນຫຼາຍ ເຕັມໄປດ້ວຍນັກທ່ອງທ່ຽວແຕ່ລະປະເທດເນາະ ທີ່ເຂົາເຈົ້າມາທ່ຽວ. ກໍພີ່ນ້ອງເນາະ ນັກທ່ອງທ່ຽວຈະວ່າອີກກຸ່ມເນາະ ເຂົາເຈົ້າຈະທ່າເຮືອ ເພາະວ່າເຮືອທີ່ວ່າບໍລິສັດນີ້ພີ່ນ້ອງ ເຂົາເຈົ້າຈະອອກໄປໝົດແລ້ວເນາະ ເຂົາເຈົ້າຈະລໍຖ້າ ສ່ວນຫຼາຍເຂົາເຈົ້າຈະອອກເປັນວ່າຫຼາຍລຳບາດດຽວເລີຍ ເຂົາເຈົ້າຈະແລ່ນຂຶ້ນແລ່ນລົງເນາະ. ຖ້າມາບໍລິສັດຕົວໃດ ບໍລິສັດຕົວນັ້ນຕ້ອງໄປນຳກັນພີ່ນ້ອງ ເຂົາເຈົ້າຈະມາລໍຖ້າແບບນີ້ຫຼາຍເລີຍ.